ອັນນີ້ເພິ່ນຊົ່ວໄກ່. ໄປກິນເລີຍ ບໍ່ຕື່ນ. ບໍ່ກິນນີ້ຊິຄຽດຢູ່ບໍ່ນີ້? ເຫັນວ່າກໍໄດ້. ເຈົ້າຢ້ານຂ້ອຍໃສ່ຫຍັງຄືຂ້ອຍກິນ? ບໍ່ນະ ບໍ່ໄດ້ຢ້ານໃສ່ຫຍັງດອກ. ອັນກໍປີອັນມັນກໍ ແຊບ. ມິດຊິມິນກິນຊະມ້ອຍບາດນີ້ ເຈີຫວຽດຕົວະບາດນີ້ ເປັນຈັ່ງໃດເຈົ້າ? ນັ່ງຄອຍທາງຢູ່ ຈື່ບໍ່? ອັນນັ້ນເວົ້າວ່າລາວຊິມາເທຄານໃຫ້ ໂດຍ ແລ້ວລາວບໍ່ມາຊ້ຳມື້ນີ້. ບໍ່ມາ ເຊົ້ານີ້ກໍເບິ່ງໂມງຕະຫຼອດ. ເບິ່ງໂມງຕະຫຼອດ. ໂດຍ. ລໍຖ້າເພິ່ນມາເທຄານນີ້ບໍ່? ເພິ່ນມາ 7 ໂມງແຫຼະ ເບິ່ງໂມງຕະຫຼອດ ເບິ່ງໄປເບິ່ງມາ 9 ໂມງແລ້ວ. ຄອຍແລ້ວຄອຍອີກຕິ. ໂດຍ. ແນ່ ເປັນຈັ່ງໃດບາດນີ້? ເພິ່ນບໍ່ມາຊ້ຳ. ເພິ່ນຕົວະແຫຼະ. ຢຸດແລ້ວມື້ນີ້. ຢຸດ. ສົງໄສມີວຽກແລ້ວ ຕາມເບິ່ງພີ່ນ້ອງເອີຍເນາະ. ເອົາ ພົບເຈີກັນເນາະພີ່ນ້ອງເນາະ ຊ່ວງສວຍໆແດ່ໜ້ອຍໜຶ່ງມື້ນີ້ກໍໄດ້. ທີແລກວ່າຈະມາອັບເດດເບິ່ງວ່າເພິ່ນໄດ້ເທຄານ ພ້ອມເທພື້ນແລ້ວບໍ່ ຫຼືວ່າແນວໃດພີ່ນ້ອງເອີຍ ມາ ເພາະວ່າບໍ່ໄດ້ມາຊ້ຳ. ແຕ່ງຕົວແມ່ກ່ອຍ. ໂອ້ຍ ສະບາຍດີລະ. ເປັນຈັ່ງໃດເຈົ້າ ຈື່ບໍ່? ອາດຈະມີວຽກຫັ້ນແຫຼະ. ຄັນເພິ່ນມາມື້ນີ້ກໍແມ່ນໄດ້ເທຄານເທພື້ນນະ. ເທຄານເທພື້ນເລີຍ. ມີສອງລະບົບນະທີ່ເພິ່ນວາງໄວ້ມື້ນີ້ນະ ແຕ່ວ່າມື້ນີ້ພັດບໍ່ເຫັນມື້ນີ້. ຢ້ານລາວໄປຂຶ້ນເຮືອນໃໝ່ກໍ ຂຶ້ນເຮືອນໃໝ່. ເນາະ ແມ່ນໆແຫຼະຊະ. ເອົາ ໝໍຈໍຈັນເຂົ້າມາ. ເພິ່ນຊື້ໄກ່ກິນບ້ານນີ້ສອງໂຕ. ຫຶ? ຊື້ໄກ່ໃຜ? ໄກ່ເພິ່ນຕິ. ໂອ້ຍ ຈັ່ງແມ່ນຄັນຄໍພີ່ນ້ອງເອີຍ. ສະບາຍດີ. ສະບາຍດີ. ຊື້ໄກ່. ໂດຍ ຢ້ານລາວເມືອກິນ ຢ້ານລາວພັກແລ້ວລາວກິນ. ໂອ້ ຊື້ໄກ່ເມືອຕົ້ມກິນ ແລ້ວແມ່ນພັກວຽກເລີຍນະນີ້. ໂດຍ. ແມ່ນແລ້ວ ຊັ້ນກໍເວົ້າແນວນັ້ນ. ເພິ່ນວ່າໃຫ້ຂ້ອຍປັ້ນໃຫ້ຂ້ອຍໂຕໜຶ່ງກວ່າ. ຂ້ອຍຊິເມືອໃຫ້ເມຍຂ້ອຍ ເມຍຂ້ອຍຖືພາຢູ່ບ້ານ. ເພິ່ນວ່າຫັ້ນໃດ. ແມ່ນບໍ່ ຮອດຢູ່ບໍ່ເມຍນະ? ບັດນີ້ລາວເອົາສອງໂຕ. ຢ້ານໂຕໜຶ່ງລາວ ບັດລາວເມືອບ້ານ ລາວເມືອເຊີໄພເມຍລາວ. ມີເຊີໄພອີກ. ໂດຍ. ວ້າ ໄກ່ຊື້ກໍຊິເຊີໄພເມຍ. ເຊີໄພເມຍ ໃຫ້ເມຍກິນ ເພິ່ນວ່າ ອີ່ຕົນເມຍທ້ອງໃຫຍ່. ໂອ້ ເອົາກັບເຂົ້າແຊບໆວ່າຊັ້ນຊະ. ໂດຍ. ຕົ້ມໄກ່ເນາະ. ໂດຍ ເພິ່ນວ່າໄກ່ຫວຽດມັນບໍ່ແຊບ. ເອົາ ໄກ່ຫວຽດມັນເປັນໄດ ໄກ່ຫວຽດນະ? ໄກ່ຫວຽດແບບວ່າໄກ່ຫົວຫານ. ໄກ່ພັນນີ້ບໍ່? ພັນ ແບບວ່າໄກ່ເຂົາ ໄກ່ລາດບ້ານເຮົານີ້ບໍ່ມີບໍ່? ບໍ່ມີ ມີແຕ່ເຂົ້າເປືອກ. ນີ້ເຄີຍຕຽມໄປໃສນະ? ໄປປັ້ນຄັນນາບໍ່? ໄປ ໄປບໍ່? ປັ້ນຄັນນາບໍ່? ໄປບໍ່? ໄປຂຸດຂຸມກ້ວຍໄປບໍ່? ໂອ້ ຂຸດຂຸມກ້ວຍ. ແມ່ນ ໄປບໍ່? ຂຸມກ້ວຍໃຜ? ກ້ວຍສວນເຈົ້າບໍ່? ບໍ່ ສວນສາວນະ ນ້າສາວນະ. ສວນນ້າສາວ. ແມ່ນ. ສວນກອງມີນະ. ແມ່ນ ມີຜູ້ໜຶ່ງໄດ້ມານະ. ໃຜເຮີ້ຍ? ສຸກີຢູ່. ບໍ່? ໂອ້ ສຸກີອອກເຮັດວຽກບໍ່ມື້ນີ້? ແມ່ນ. ເນາະ. ລາວຕຽມພ້ອມ ລາວຕຽມພ້ອມ. ຕຽມພ້ອມແຫຼະ. ໝວກກໍໃສ່. ມືກໍເອົາ. ຄົບເລີຍ. ຄົບເລີຍ ຄົບເຊັດເລີຍ. ຈ້າ ອັນນີ້ນີ້ຊິເອົາໄປຂຸດຂຸມກ້ວຍບໍ່ອັນນີ້ນະ? ອັນນີ້ນະ ມະລະກຸມືຈັງ ອັນນີ້ນະ ອັນນີ້ນະ ບໍ່ຮູ້ວ່າລາວເຂົາຈ້າງຫຼືບໍ່ ລາວໄປເຮັດ. ຄັນລາວໄດ້ເງິນນະ ລາວຊິໄປໂຮງຮຽນ. ໄດ້ເງິນແລ້ວຊິໄປໂຮງຮຽນ. ອັນນີ້ບໍ່ມີເງິນ. ເອີຍ ເນາະ. ມາໂລດນາວ. ເຈົ້າ ກິນເຂົ້າບໍ່? ຕາຍ ຫັ້ນລະວ່າບ່າວຕູນຕາດຽວ. ທ່າດຽວ ທ່າເຕັ້ນເດ້ ມີແຕ່ ບໍ່ ບ່າວຕູນມີຫຼາຍທ່ານະ ບ່າວຕູນເນາະ. ໂອ້ ແນວມັນແລ້ວເວາະ. ໄປຊັ້ນ ເຂົາວ່າຈັ່ງຊັ້ນກໍໄດ້ ຍ່າງໄປບໍ່? ຍ່າງໄປບໍ່? ຕາຍ ເນາະ. ເອົາແມ່ນ້ຳນະ. ເນາະ. ນ້ຳນະ ນ້ຳຈັ່ງໃດຈະກິນ. ໄກຊ່ຳຕິ. ບໍ່ໄກ ໄກຄືກັນນະ. ໂອ້ ເພື່ອຮອດນີ້ ເພາະມື້ນີ້ນີ້ຊິມີໂຄງການຕຽມປູກກ້ວຍຊິບໍ່? ແມ່ນ. ຄູນຫ້າ ຮະ? ຄູນຫ້າ ຄູນຫ້າ ບໍ່? ໃຊ່ເນາະພີ່ນ້ອງ. ໜ້າຈະເປັນອັນນີ້ ຫ້າ ໃກ້ໆອີກໜຶ່ງ. 5 ຄູນ 5 ແມ່ນ ຄວາມກວ້າງເພິ່ນນະ ຄວາມຫ່າງຫັ້ນບໍ່? ແມ່ນ. ໃນການທີ່ຈະປູກກ້ວຍ ໄປໝົດເຮືອນ. ປາດໂທ້ ແມ່ນເບິດເລີຍບໍ່ນະ? ແມ່ນເບິດເລີຍ. ວາມພ້ອມ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ຄືຊິແລ້ວໄວຢູ່ ຄຳວ່າແນວນະ ຫົກ ເຈັດ ແມ່ນແລ້ວຫວາ? ສະບາຍດີ ສະບາຍດີ ແມ່ນບໍ່ນີ້? ແມ່ນ ໜຶ່ງ ສອງ ເອີດ ເກືອບ ໂອ້ຍ ເກືອບຫົວແຕກບັກຫຳ ຢ່າ ລອດແບບຫວຸດຫວິດເຈົ້າ ສະບາຍດີ ໂອ້ ຢ່າໄປຫຍອກກັບລຳສຽມຊ້ຳ ມັນຟາດເຂົ້ານັ້ນໂຢ ເນາະ ງານນີ້ມີແຕກເລີຍນະເຈົ້າ ແອນຕາຊິນບໍ່ໄດ້ແຈກເດີຫຳ ເນາະ ລູກຫຼ້າ ໃສແມ່ເຈົ້າໄປໃສນະ? ແມ່ເພິ່ນໄປໃສນີ້? ຢູ່ເຮືອນບໍ່? ອໍ ລາວໄປເອົາຟືນ ລາວເອົາໜອງ ອໍ ສະແດງວ່າບໍ່ໄດ້ໄປເຈົ້ານີ້ບໍ່? ຮະ? ບໍ່ໄດ້ໄປບໍ່? ຮະ? ມີຫຍັງ ປໍລຽງ? ຂ້ອຍເບິ່ງ ຂ້ອຍເບິ່ງລະ ເບິ່ງຫຍັງ? ເບິ່ງລາວ ໂອ້ ປໍລຽງນີ້ເນາະ ຊິໄປບໍ່? ໄປແຫຼະ ບໍ່ຕ້ອງໄປກັນບໍ່? ກະຊິໄປເບິ່ງຢູ່ ເຂົ້າແລ້ວບໍ່? ຂ້ອຍວ່າຊິໄປນຳ ບໍ່ຕ້ອງໄປກິນແລ້ວບໍ່ເຂົ້າ? ເຂົ້າ ກິນແຕ່ກາແຟນະມາ ກິນເຂົ້ານະ ກິນເຂົ້າກັບຫຍັງ? ພໍອັນນັ້ນໄກ່ ຕົ້ມໄກ່ບໍ່? ຍັງພໍເຮັດ ກໍນັ້ນນະ ປົນໄກ່ ສະບາຍດີ ໂອ້ ຕົ້ມໄກ່ ສະບາຍດີ ສະບາຍດີ ເບິ່ງ ເບິ່ງ ເບິ່ງປະຕູນ ເບິ່ງນີ້ ຢາກກິນບໍ່? ມີ ບໍ່ແມ່ນ ຫ້ວຍ ເບິ່ງຊັ້ນ ມັນເປັນແນວໃດ? ອົບໄກ່ ເຫັນຢ່າງດຽວທາງນີ້ກະເນາະ ຫົວໄກ່ ອັນນີ້ບໍ່ຊິໄປອັນຂຸດຂຸມກ້ວຍນະ? ພ້ອມເນາະ ໂອເຄ ໃສ່ ຫອມໄດ້ບໍ່ຕູນ? ໂອ້ ອັນນີ້ຊົ່ວບໍ່? ລຸງບໍ່ເຮັດນີ້ລຸງ? ບໍ່ແມ່ນບໍ່? ກອງມີບໍ່? ຊິມອີກ ຊິມ ໂອ້ ສະບາຍດີລຸງ ສະບາຍດີ ແມ່ນຫຍັງເອີຍ ສັບປົກໆຢູ່ ໜູບໍ່? ບໍ່ຕູນ ເຮົາຕັກໃຫ້ເດີ ບໍ່ຕູນກິນເດີ ຈະໄດ້ຫິວໄດ໋ ບໍ່ ໂອ້ໂຫ ໝູ່ກິນເບິດແລ້ວບໍ່ຊະ ເນາະ ແລ້ວກິນນີ້ ຕາຍ ເຮົາບໍ່ກ້າກິນແລ້ວ ນັ່ງກິນຜູ້ດຽວເນາະ ເຮົາກໍຄິດຢາກອາຍຄືກັນລຸງເອີຍ ເຫັນວ່າກະ ຂ້ອຍນັ່ງເປັນໝູ່ກໍໄດ້ ກິນນຳກັນໄຄຢູ່ເນາະ ຍັງໜູບໍ່ລຸງລະ? ເປົ່າຢູ່ວ່າເກືອ ເຮັດໄດ້ໝົກ ບໍ່ ຂ້ອຍຊິຂົ້ວ ບໍ່ແມ່ນ ຂ້ອຍຊິຜັດເຜັດ ຜັດເຜັດໜູ ຄັກແລ້ວ ຄັກແລ້ວ ມື້ນີ້ຊິພາກັນອອກແຮງງານບໍ່ມື້ນີ້ນະ? ເຫັນບັກຄຳເພິ່ນໄປຫາສຽມຈົກ ງ່ວຍໆ ຢູ່ໄປປ້ານຄັນນາບໍ່ລະວະ? ບໍ່ ໄປຂຸດຂຸມກ້ວຍລະວະ? ຍັງຕື່ນເດ້ ຕຽມພ້ອມເດີ ນ້ຳເດີ ເອົາໄປກິນເດີ ອັນນີ້ກະຕຸກເຈົ້າ ເອົາ ຊ່ອຍກັນ ຊ່ອຍກັນພີ່ນ້ອງເອີຍ ຄັນຊິຈ້າງກໍບໍ່ມີເງິນ ຊ່ອຍກັນອອກແຮງ ຊ່ອຍກັນຂຸດນີ້ແຫຼະ ຖືກແລ້ວ ຄ່າແດ່ດຸມລະ 2000 ແລ້ວອະ ອັນນີ້ເອົາໄວ້ໃສນະ? ໂອ້ຍ ພີ່ນ້ອງເອີຍ ຫຼານຫາເຂົ້າສູ່ກິນ ອັນນີ້ເພິ່ນຊົ່ວໄກ່ ໄປກິນເລີຍ ມາຕື່ນ ເນາະ ໝູ່ຕັ້ງຫຼາຍຄົນນັ່ງເບິ່ງເຮົາກິນຜູ້ດຽວກໍບໍ່ກ້າປານໃດແຫຼະ ຮະ ບໍ່ແຫຼະເນາະ ກິນນຳກັນແຫຼະ ກິນເບິດແລ້ວບໍ່? ເພີ່ມພະລັງກ່ອນ ກ່ອນຊິໄປເຮັດວຽກເຮັດງານນະ ເພີ່ມແລ້ວ ເນາະ ກິນ ມາ ເຂົາຈັບໃຫ້ກອງ ບໍ່ນະ ນັ່ງກິນນຳກັນພຸ້ນ ເປັນໃດທາງຕູ້ພໍ່ ເຊົາແລ້ວບໍ່? ບໍ່ສຳບາຍນະ ເຈົ້າ ສຳບາຍດີຕູ້ ເຊົາແລ້ວບໍ່? ຫັ້ນນະ ກິນນຳກັນແຫຼະ ເປັນໃດ ໄຄແດ່ບໍ່? ໃຫ້ເຂົານັ່ງແຫຼະ ສອງກຳສາມກຳ ແນ່ ໄຄຢູ່ດອກຊັ້ນເນາະ ໂອ້ຍ ຕິບໃຫຍ່ບາດນີ້ ບາດນັ້ນຕິ ວ່າກໍເນາະ ກິນໂລດລູກເອີຍ ເວີຍ ພີ່ນ້ອງເອີຍ ບໍ່ແຊບດອກ ເຂົາເຮັດ ປໍ ກິນເບິດ ກິນອີ່ມ ພໍດີທ້ອງແຕກ ທົ່ວໝູ່ບ້ານເດ້ນີ້ ເບິດບໍ່ນີ້? ໝົດແລ້ວ ມັນຫຼາຍຄົນເນາະ ຫຼາຍຄົນ ເຈັດແປດຄົນພຸ້ນ ຕົວນີ້ນຳ ແມ່ຕູ້ນີ້ ຫຼາຍຄົນຈັ່ງມ່ວນ ຫຼາຍຄົນ ກິນ ນັ່ງໆ ໄປ ຂຶ້ນໄປກິນນຳກັນໄປ ບໍ່ຍາກ ບໍ່ຍາກ ກິນແລ້ວຕູ້ເຈົ້ານະ ກິນແລ້ວ ກິນ ແລ້ວ ຂ້ອຍກິນສອງເທື່ອພຸ້ນ ສອງເທື່ອແລ້ວ ຈັກໜ້ອຍກໍຊິ 3 ປານນີ້ແລ້ວນີ້ເນາະ. ນີ້ກໍອີ່ມແລ້ວ ຂ້ອຍຢ້ານທ້ອງເລີຍ. ປ້າໂຕ ບໍ່ກິນນີ້ຊິຄຽດຢູ່ບໍ່ນີ້? ເຫັນໜ້າກໍໄດ້. ເຈົ້າຢ້ານຂ້ອຍໃສ່ຫຍັງຂ້ອຍກິນ? ບໍ່ນະ ບໍ່ໄດ້ຢ້ານໃສ່ຫຍັງດອກ. ອັນກໍປີອັນມັນແຊບ ມັນລະຕອງທີ່ຢາ ສີມືນີ້ບໍ່ ເພິ່ນເຮັດນະ ເພິ່ນເຮັດນີ້ເນາະ ນັ່ງບັງເສົາຢູ່. ລົງແຊງດອກ ມັນແຊງອອກໄປກ່ອນ. ຍຸງຈະໄດ້ ເອົາ ຂ້ອຍກິນນຳກັນ ຂ້ອຍກິນໄດ້ດີ. ມາ ທ່ານເຮັດໄດ້ ຊວນກິນກໍຊິກິນລະ ຈ້ຳພໍເຮັດເປັນພິທີນີ້. ໂອ້ຍ ລຸກກໍໂອ້ຍ ນອນກໍໂອ້ຍ ຕູ້ຫົວເນາະ ຕູ້ ຮະ ເອົາຕົວໃຫຍ່ບໍ່? ແມ່ນ ເອົາຕົວໃຫຍ່ເລີຍ. ເອີ ໃຫຍ່ແທ້ ເຫັນວ່າກໍໄດ້ ມັນກໍບັງແຫຼະເນາະ. ເອົາ ພີ້ກໍໄດ້ ເອົາ ນີ້ເອົາ ອຶບ ປານເຮັດງານແຕ່ງເນາະ ມັນເປັນເຮັດງານແຕ່ງງານດອງໄດ້ ໝາກເຂົ້ານີ້ ປາດໂທ້ ເບິດເລີຍນີ້ ພີ່ນ້ອງເອີຍ. ໝົດແລ້ວ ບາງເທື່ອໝົດກັນໄດ້ ບໍ່? ເລັມ ໄປສວນປ່າແລ້ວເດີ ປະຕູນ. ໄປແລ້ວບໍ່? ເນາະ ປະຕູນ ເພື່ອນອັນເວີຍ ຫາປະຕູນກ່ອນເນາະ. ເອີ ໄປກ່ອນ ດຽວຊິຍ່າງໄປນຳຫຼັງດອກ. ເອີ ບໍ່ຍາກດອກ ກິນເຂົ້າກ່ອນ. ມາເດີພີ່ນ້ອງເດີ ກິນເຂົ້າເດີ. ເຈົ້າກໍມີປົບແຫຼະ ປົບໄປປູກກ້ວຍແຫຼະ. ເດ້ ແຊບເດີ. ຊ່າງເຮັດເນາະເຮີ້ຍ. ຈົດນ້ຳເບິ່ງມັນແຂງ. ຮະ? ຈົດນ້ຳເບິ່ງແນ່. ສົດ ສົດມາເບິ່ງນະ. ແຊບຢູ່ ແຊບນີ້ແຫຼະ. ເອົາ ທຳໄດ້ ລວກໄຂ່. ຄັນວ່າບໍ່ແຊບ ດຽວມື້ບໍ່ເຮັດໃຫ້ກິນອີກເນາະ. ທຳນີ້ແຫຼະເນາະ. ບ້ານຊຽງ ຕາບ້ານຊຽງ. ມີໃຜຈະໄປປູກກ້ວຍຈັກຄົນ? ໄປຊຽງ ລວມຈັກຄົນທັງເບິດນະ? ປະມານເຈັດແປດຄົນເລີຍ. ເຈັດແປດຄົນບໍ່? ໂອ້ ສຳບາຍ ຄຳເຈັດແປດຄົນນະ. ເບິ່ງເດີ ຂ້ອຍ ເຈດີ ຍາວອນ ແລ້ວກໍຈະລ້ຽງ ກົງມີ ກີ 5 ແມັດ ຍາວປານໃດ? 5 ແມັດ ລືມນັບ. 5 ແມັດ 4 ແມັດ 5 ແມັດຄູນ 1 5 ແມັດຄູນ 1 ມັນຖີ່ໂພດ ມັນໝາກບໍ່ດົກ ໝາກບໍ່ໃຫຍ່ກໍ ກໍຄົນມາເຮັດ ເວັ້ນນັ້ນໄລຍະຫັ້ນບໍ່? ເວັ້ນໄລຍະປູກກ້ວຍນະຕຸ. ກໍ 5 ແມັດ 4 ແມັດກໍດີ. 5 ແມັດ 4 ແມັດກໍເສົາເຮືອນນີ້ໄປຫາເສົາໄຟຫັ້ນແຫຼະ. ປະມານນັ້ນ. 3 ແມັດກໍມັນຖີ່. ເອີ 5 ແມັດ ເອົາ 5 ແມັດກໍດີເລີຍ. ຖ້າຍັງຊັກເຂົ້າແນ່ລູກເອີຍ. ແຕ່ວ່າພວກທີ່ໄທນີ້ກໍ ເອົາເຖິກ ກິນຢູ່ບໍ່? ບໍ່ດີຄືກັນ. ເອີ ກິນຢູ່ເນາະ. ໄທກໍບໍ່ໝົດໄທ. ແຕ່ວ່າເຂົາໄທຈົບດີນີ້ ໂອ້ ໂອ້ ໄທແນ່ ບໍ່ຫຼາຍແລ້ວບໍ່ມາເນາະ. ບໍ່ເຫັນຮອດໜ້າບໍ່ຫຼາຍ. ຮະ? ບໍ່ຫຼາຍແລ້ວບໍ່ມາ. ເອົາ ທັນໄດ້ມາ ຊິມາຢູ່ ໂທມາຫາລາວບ່າວຢູ່ມື້ວານ. ເມືອບ້ານບໍ່? ຮະ? ບ່າວຫຼາຍ ບ່າວ ເມືອແຕ່ດົນ ຮຽນແຕ່ໄປສົງການ. ແມ່ນ ລົງຕັ້ງແຕ່ພ້ອມເຮົາກີ້ພຸ້ນແຫຼະ ເພິ່ນຍັງບໍ່ທັນມາຢູ່. ມື້ໃດລະຊິມາ? ບ່າວຍາວ. ຫື? ບ່າວຍາວເມືອບ້ານເນາະ. ບ່າວຈູ້ ບ່າວບຸນ ສາລະວັນກໍເມືອບ້ານເນາະ. ໜ້າຊິມາມື້ນີ້ແຫຼະ. ຊິມາມື້ນີ້ບໍ່? ລວມອາຈານລາວເລີຍຈູ. ວ່າໜ້າຊິມາມື້ນີ້ແຫຼະ ຫຼາຍຄົນຢູ່. ໂຮງບານນະ ໄປນະ ທີມງານນະ. ບໍ່ສຽງ ບໍ່ສຽງດົງລະດົງອັນເດີ ບໍ່ສຽງອັນເຊົາດົງອັນເບີ. ຍິງລາວລູກໄປຢານັ້ນ ມັນຄົນຂໍເຕີມໄປນະ ດຽວພວກເລີມາເຮົາຊິເຈີນະ ວາງແຜນນະ ທາງຕ້ອງເຕົານີ້ ນະ ປ້າມາເຮົາຊິໄປຈູ້ ຊຸກລະຫາຍນັ້ນ. ຍາວກະໄລຍະນີ້ກໍລົງມາພວງ ມີຫຼາຍຕັງກອງດັງ ກວດດັງໆ ກິນເຂົ້າເດີພີ່ນ້ອງເດີ ກິນຫຼາຍຄົນມ່ວນ ຫຼາຍຄົນແຊບເນາະ ເບິ່ງຊື່ໆກໍອີ່ມ ຮະ ເບິ່ງຊື່ໆກໍອີ່ມນະ ບໍ່ອີ່ມແລ້ວ ສອງຍຸກແລ້ວເຈົ້າກິນ ແມ່ນ ແມ່ນບໍ່? ຍຸກໜຶ່ງນະ ຂ້ອຍກິນມະເຂືອຕຳ ຈີ່ມະເຂືອແລ້ວຕຳນີ້ ເທື່ອໜຶ່ງ ທ່ານນີ້ນະ ລວງເຮີມເອີ້ນວ່າ ກິນລົດນະ ບໍ່ເກງໃຈເລີຍວ່າ ເອົ້າ ກິນລົດເນາະ ໃສ່ຕິ ໃສ່ເລີຍ ສອງຍົກລວະ ມັນກໍນັ່ງເບິ່ງອີ່ມແຫຼະ ນຶກວ່າຈະຍົກແລ້ວ ສາມຍົກແລ້ວ ຄືຈັ່ງວ່າເຫັນນັ້ນ ມັນບໍ່ຊິເຫັນນ້ອງເຮີມມັນຊິອັນບໍ່ ຄືວ່າຕຽມເບິ່ງ ເຮັດເລົ້າໝູເລົ້າໝີບໍ່ ຜູກ ແມ່ນ ຊິລ້ຽງໝູບໍ່? ແມ່ນ ໂອ້ ຄັກແລ້ວ ລ້ຽງໝູ ກໍກ້ວຍມັນກໍຫຼາຍ ແມ່ນ ກໍກ້ວຍມັນສຸກ ອັນນີ້ເຮົາລ້ຽງນີ້ໃຄແນ່ ກ້ວຍສຸກກໍຊິໃສ່ນົກໃຫ້ໝູກິນ ແມ່ນ ຄັກຢູ່ ບໍ່ຕ້ອງກະຍະເດີ ພວກເຮົາຈະເຮົາ ຮະ ກະຍະເຮົາ ໂອເຄ ບໍ່ຕ້ອງລັດອະ ໜຶ່ງກໍກ້ວຍມັນຫຼາຍພີ່ນ້ອງ ສອງໝາກກ້ວຍ ທີ່ວ່າແບບມັນສຸກ ເຮົາໃຄຂໍຖິ້ມຊື່ນະ ມື້ນັ້ນນະ ໄປກັບບ່າວຕຽງ ໄປເອົາກ້ວຍໃຫ້ບ່າວຕຽງນະ ເປັນກອງ ນີ້ຖ້າວ່າມີໝູໃນນີ້ກໍ ອັນ ມີໝູລ້ຽງນີ້ຄັກຢູ່ ກ້ວຍມັນສຸກແລ້ວກໍເອົາໄປຖິ້ມໃຫ້ໝູ ລ້ຽງໄກ່ທາງມັນ ເຂົ້າໃນໆໜ້ອຍໜຶ່ງເນາະ ບໍ່ໄດ້ດອກ ໄກ່ ມັນຢ່ອງພຸ້ນບໍ່? ແມ່ນ ໄກ່ພຸ້ນໄກ່ແນ່ ໃຊ້ໄດ້ບໍ່? ອີ່ມໄໝ? ອີ່ມແລ້ວ ເຂົາກິນກ່ອນ ແລ້ວກິນແລ້ວນະ ຢ້ານຫຍັງລະລູກເອີຍ ກິນມັນອີ່ມເລີຍ ພໍ່ໂຕໄປໃສ? ຢູ່ເຝົ້າງານ ຄັນມື້ອື່ນນະ ເຮົາໄປເຝົ້າງານລໍນະ ໄປອັນນັ້ນ ໄປຂຸດຄຸມກ້ວຍ ແຕ່ເຮົາໄປຮຽນມື້ອື່ນ ໃຫ້ພໍ່ເຖົ້າໄປເຝົ້າ ມາຂຸດຄຸມກ້ວຍ ພໍ່ຕູ້ນີ້ໄປເຝົ້າໂຮງງານ ໂດຍ ພໍ່ຈະມາຂຸດຄຸມກ້ວຍນີ້ ໂດຍ ເບິ່ນເຈົ້າໄປຮຽນ ໂດຍ ຄັນບໍ່ມີ ເບິ່ນນະ ຢຸດບໍ່ໄດ້ ຊິເອົາຄະແນນເດືອນ 5 ເອົາຄະແນນກ່ອນນະ ປີນີ້ ຕາຍ ຄົມກ້ອງກັນຊະເນາະ ມາກໍໄດ້ ບໍ່ໃຫ້ດອກ ດີແລ້ວ ຕັ້ງໃຈຮຽນນັ້ນແຫຼະ ໄອ້ຄະແນນໄວຊັ້ນວ່າ ຄະແນນແຮງນ້ອຍຢູ່ ໂອ້ ກິນໄດ້ຢູ່ເວີຍ ອີ່ມແລ້ວ ເຂົາກິນມາແລ້ວໄດ໋ ເຂົາອີ່ມມາແລ້ວ ເຊົ້າຫຼາຍເຮົາກໍບໍ່ຄ່ອຍຢາກປານໃດເດ້ຕູ້ ເຮົາກິນກາແຟມາແລ້ວນະ ກິນກາແຟມາແລ້ວນີ້ພຸ້ນນະ ແມ່ນ ກິນກາແຟມັນເປັນອັນນັ້ນ ແມ່ນ ໄດ້ຢູ່ນິດໜ້ອຍນີ້ ຍັງບໍ່ຫິວນະ ໂອ້ ຕອນທ່ຽງພຸ້ນ ກະຕຸ້ນໄປໜ້ອຍໜຶ່ງ ກິນກາແຟ ກິນເພີ່ມເຮັດອັນນັ້ນ ໜູນະ ສອງໂຕບໍ່ ສອງໂຕ ໃຜ ໜູພຸກກັບໜູທົງຂາວ ໃຜໄປຫາ ຈີດີກັບຈະບອນ ເນາະ ແມ່ນ ເອົາຄົວຕອນທ່ຽງຈັ່ງນັ້ນ ມື້ກິນເຂົ້າ ໃຊ່ ເຂົ້າຈົນທ່ຽງ ເພາະເພິ່ນຊິອັນນັ້ນບໍ່ ຜັດຕອນທ່ຽງນີ້ບໍ່? ຜັດໜູ ຜັດກະເພົາໜູ ຂອບໃຈຫຼາຍໆນະ ຂອບໃຈ ອັນນັ້ນກໍຊ່ວຍກັນນະ ກໍໄດ້ ກໍເຫຼືອ ອັນນັ້ນໄປເບິ່ງໂຖ ໄປແລ້ວຢູ່ໄງຢູ່ ອັນໄປ ລົດເຮົາຈອດເບິ່ງພຸ້ນເນາະ ຊິບໍ່ເຫ່ຍລະວ່າເນາະ ຫຍັງ ລົດຈັກເຮົານະ ບໍ່ເຫ່ຍນະ ບໍ່ມີໃຜລັກມາໃຫ້ແມ່ຕູ້ເບິ່ງ ແມ່ຂ້ອຍເບິ່ງແລ້ວເຜົາເຮືອນມາຕັ້ງແຕ່ເຊົ້າ ແລ້ວແນມເຮືອນແຕ່ຈິງບັກໃຫຍ່ເນາະ ຂ້ອຍຍັງບໍ່ທັນໄປ ຊິວ່າໃຫຍ່ຈັ່ງໃດ ມີແຕ່ບ່ອນເຮົາຢູ່ບ່ອນເຮົານອນນະ ມີແຕ່ 7 ຄູນ 8 ເນາະ ຫຼັງໃຫຍ່ອະລັງການເນາະ ຄັກແລ້ວ ຄັກແລ້ວ ໄປເບິ່ງໄປ ຢູ່ສວນພຸ້ນລະບັດນີ້ ເບິ່ງຈັກໜ້ອຍ ເພິ່ນກຳລັງຈະປູກມັນ ບໍ່ແມ່ນ ປູກກ້ວຍ ຂອບໃຈເດີຕູ້ເດີ ໂດຍ ຂອບໃຈຫຼາຍໆເດີ ຂອບໃຈ ໂດຍ ມັນກໍບໍ່ເວົ້າພີ່ນ້ອງ ກຳລັງຂຶ້ນແຫຼະຊ່ວງນີ້ ພາະວ່າຝົນ ຄັນມັນຕາຍ ຝົນຕົກນຳແດ່ກ່ອນ ໜ້າຈະເປັນຊ່ວງທີ່ແບບວ່າມັນອັນນັ້ນ. ໜໍ່ໄມ້ໃສນີ້? ໂອ້ ໂອ້ ມາຈັບຊ້າງບໍ່? ຂາຈ້າງ ຄັກອີ່ຫຼີປາຍລົດເນາະ. ຂາຈ້າງນະ ຄັນເພີໆນະ ລົດລົ້ມ ຂາຈ້າງມັດຊື່ໆເດ້. ຮະ? ມັດຊື່ໆ ຂາຈ້າງມັນຫັກ. ຂາຕັ້ງ ຂາຕັ້ງ ບໍ່ແມ່ນຂາຈ້າງ ຂາຕັ້ງ. ອັນໃດ? ມາລະ ຂອບໃຈຫຼາຍໆ. ໂອເຄ ໄປໆ ເດີນທາງເຮົາກໍໄດ້ບັດນີ້. ຂອບໃຈເດີ ຫາເຂົ້າສູ່ກິນເດີ. ໂດຍ. ຂອບໃຈຫຼາຍໆ. ຮຶບ ໂທລະສັບ. ປາດໂທ້ ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ ເມື່ອກີ້ນີ້ໂທລະສັບຫຼຸດຈາກໄມ້ກັນສັ່ນ ຈັກຊິເປັນແນວໃດແຫຼະ. ອຶບ ໄຫຼເລີຍພໍ່ຕູນກໍໄດ້. ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ຫັ້ນເດ້ ມັນກໍເລີ່ມອັນນັ້ນແຫຼະເນາະ. ນີ້ໃຜຢາກໄດ້ພີ່ນ້ອງ ຂອງຝາກຕົ້ນຂະໜູນ ຫຼືວ່າຕົ້ນໝາກມີ້ ນີ້ ນີ້ຂອງຝາກມັນ ໃນກົກໝາກມີ້ນີ້ເດ້ ທີ່ໃບມັນບໍ່ຄືໝູ່ນັ້ນເດ້. ອັນນີ້ນະ ບໍ່ ອັນນີ້ເຂົາບໍ່ໄດ້ ມັນ ຄັນມັນ ເຮົາມື້ກ່ອນນະ ເຮົາອອກໄດ້ນີ້. ບາງເຈົ້າຫາໂລດນ້ອຍນັກຊິໄປພໍ້. ບໍ່ ນັ້ນ ຕົ້ນນັ້ນກໍມີ ແຕ່ວ່າເຮົາອອກໝົດເລີຍ. ບໍ່? ແມ່ນ. ເອົ້າ ມັນເປັນຫຍັງ? ໃຊ້ອັນເປາະລ້ຽງນະ. ເໝາະລ້ຽງປາແຕນ ໄປໄວແທ້. ນະວ່າ ຮະ ຕົ້ນຫຍັງນະບ່າວ? ຕົ້ນໝາກມ່ວງ. ບໍ່ ອັນນັ້ນຊິນະບ່າວ. ເອົາຂອງຝາກ. ຂອງຝາກ. ກິນໄດ້ບໍ່? ບໍ່ ຂອງຝາກຊື່ໆ. ມີ ຄັນເຮົາບໍ່ໄດ້ເອົາອອກ ເອົາຕົ້ນໝາກມີ້ມັນຕາຍ. ບໍ່ຕາຍ ມັນຕາຍແລ້ວ. ງາມເດ້ພີ່ນ້ອງເອີຍ ມັນກໍໄດ້ ປາດໂທ້. ໄປໆ ຍ່າງເດີນທາງພີ່ນ້ອງເອີຍ ດຽວພົບເຈີກັນຢູ່ພຸ້ນເດີພີ່ນ້ອງເດີ ວ່າເພິ່ນຊິເອົາກວ້າງສ່ຳໃດ ໄລຍະສ່ຳໃດໃນການປູກກ້ວຍ ໄປເບິ່ງກ່ອນ ບ່າວຕູນກໍໄດ້ ຖືວ່າເປັນອັນນັ້ນ ແບບວ່າເປັນໄປເບິ່ງໃຫ້ ຊິໄດ້ປູກໄວ້ຫັ້ນນະພີ່ນ້ອງ ຊິໄດ້ເພື່ອວ່າໄດ້ມີທີ່ມີທາງເລີຍ ເພາະຊິໄດ້ປູກກ້ວຍປູກຫຍັງນັ້ນຂາຍຄືເພິ່ນບໍ່ຈັກເນາະ ໄປເບິ່ງໄວ້ກ່ອນ. ຮ້ອນມື້ນີ້ກໍໄດ້ ໄປເດີນທາງລະ. ສຳບາຍດີປ້າລຸງກ່ອນ. ສະບາຍດີ ສຳບາຍດີພີ່ນ້ອງ ພົບເຈີກັນຄລິບໜ້າເດີພີ່ນ້ອງເດີ ຢູ່ດີມີແຮງ ລ່ຳໆລວຍໆ ໄປແລ້ວ ສຳບາຍດີເດີ.